ນີ້ຄືສີມືສາວຄູເດີ. ແຊບ. ແຊບບໍ່? ສຸດ ສີມືຕົວເອງ. ສາວຄູ ຄືດອກໄມ້ເລີຍ. ນີ້ ເຮົາຊິແກະເອົາ ສາວຄູ ນີ້ ນີ້ ໂອ້ຍ ເພິ່ນເດີ ນີ້ ແມ່ມັນເຝົ້າຢູ່ຮູ. ເບິ່ງທີວີໄປນຳ ຢູ່ຝັ່ງລາວສ່ວນຫຼາຍ 99 ເປີເຊັນ ເຂົາຈະເບິ່ງທີວີໄທເນາະ ເຫັນບໍ່ນີ້? ອັນນີ້ຊ່ອງ 31 ບໍ່? ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ພົບກັບບັນຍາກາດຄ່ຳໆມືດໆແບບນີ້ເນາະ ຄືຕອນນີ້ເຮົາກຽມ ນີ້ ກຽມຟືນ ກຽມອັນນີ້ເນາະ ກຽມໄມ້ໄຜ່ໄປເອົາຕໍເດີ ໄປເອົາຮັງຕໍ ຮັງຕໍທີ່ຢູ່ເທິງຕົ້ນໄມ້ນະ. ລະດູນີ້ບໍ່ແນ່ໃຈວ່າມັນມີບໍ່ມີບໍ່ຮູ້ ແຕ່ວ່າເຮົາເຫັນເນາະ ເຮົາເລີຍຊິໄປເຜົາ. ມັນຢູ່ສວນນະ ສວນຢາງພາລາ. ໂອເຄ ນີ້ ແລ້ວກະເບິ່ງທີວີໄປນຳ. ຢູ່ຝັ່ງລາວສ່ວນຫຼາຍ 99 ເປີເຊັນ ເຂົາຈະເບິ່ງທີວີໄທເນາະ ເຫັນບໍ່ນີ້? ອັນນີ້ຊ່ອງ 31 ບໍ່? ຊ່ອງ 7 ຊ່ອງ 5 ຊ່ອງ 3 ຫຍັງເບິດ ເບິ່ງໝົດເດ້. ນີ້ຄືກັນເນາະ ຄືກັບອັນນັ້ນ ເພາະວ່າເຮົາໃຊ້ຈານດາວທຽມຂອງພີ່ນ້ອງຝັ່ງໄທນະ. ນີ້ ນີ້ແຫຼະ ບັນຍາກາດຄ່ຳມາກໍຂ້ອຍຊິເບິ່ງທີວີແບບນີ້ ບໍ່ທຳມະດານີ້. ຕອນນີ້ແມ່ຕຸລີກຳລັງເບິ່ງຢູ່. ນີ້ຄືເຮືອນຂອງເອື້ອຍ ພີ່ສາວ. ຂ້ອຍຊິເບິ່ງທີວີປະມານນີ້. ໂອເຄ ຕອນນີ້ເຮົາຜ່າເປັນປ່ຽງເປັນປ່ຽງ ແລ້ວກໍເຜົາໄຟໃຫ້ມັນແຫ້ງໆ ແລ້ວກໍຈຶ່ງໄປເຜົາເນາະ ຈຶ່ງໄປຈຸດຕົວຕໍ່. ມັນຢູ່ຕິດກັບແຄມທາງເລີຍ ກໍເລີຍວ່າເນາະ ຕອນນີ້ຫາກ່ອນ ບໍ່ຈື່ບ່ອນ. ບໍ່ແນ່ໃຈວ່າມັນເປັນຕໍ່ຊະນິດໃດ. ຖ້າເປັນຕໍ່ນອນເວັນນີ້ ເຮົາຊິເອົາຊ່ວງກາງເວັນຫັ້ນແຫຼະ ເພາະວ່າກາງຄືນມັນຊິອອກຫາກິນ ມັນຊິມາຕອມດອກໄຟມັນຫຍັງເດ້ ຕໍ່ນອນເວັນ. ແຕ່ວ່າໂຕນີ້ໜ້າຈະບໍ່ແມ່ນຕໍ່ນອນເວັນ. ຫາແປັບໜຶ່ງເດີ. ໂອ້ ເຫັນແລ້ວ ເຫັນແລ້ວ ຕໍ່ຫຍັງວະ? ໂອ້ ນ້ອຍໆໜຶ່ງນີ້ ບໍ່ໃຫຍ່ປານໃດ. ນັ້ນແຫຼະທຸກຄົນ. ນີ້ ວິຖີຄົນດອຍເນາະ ແຕ່ລະມື້ມັນຈະມີອາຫານປ່າແບບນີ້ຢູ່ແລ້ວນະ. ໂອ້ ເຫັນບໍ່? ຮູ ຮູຢູ່ພີ້. ເຫັນຮູມັນບໍ່? ດຽວຊິໃຫ້ເບິ່ງເດີທຸກຄົນເດີ. ນີ້ ແມ່ມັນເຝົ້າຢູ່ຮູ. ໂອ້ ໂອ້ ໃຫຍ່ພໍສົມຄວນ. ມັນຢູ່ຕິດເສັ້ນທາງ ຕ້ອງໄດ້ເຜົາອອກແບບນີ້. ບໍ່ແມ່ນມັນຊິໄປ ໂອ້ ຕອດເດັກນ້ອຍຕາຍເດ້ ສະຫຼົບເດ້. ໂຕດຳໆຫັ້ນແຫຼະ ເຫັນບໍ່? ເຫັນແລ້ວ. ຕົກແລ້ວ. ໂອ້ ບໍ່ມີຫຼາຍບໍ່? ມີໜ້ອຍດຽວ. ໂອ້ ໂອ້ ຫຼາຍເດ້ ຫຼາຍເດ້ ຫຼາຍປຽງຢູ່ເດ້ ຫຼາຍແຜ່ນເນາະ. ໂອ້ ມີ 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 ໂອ້ ມີ ມີ ພີ່ນ້ອງ. ລືມເອົາຖົງລົງ ອັນນີ້ ເພາະວ່າໃກ້ໆບ້ານ. ໂອ້ ໂອ້ ຫຼາຍແຜ່ນຢູ່ ຫຼາຍແຜ່ນຢູ່. ນີ້ໆໆໆ ເອົາຍົກມາພີ້ ຍົກນີ້ ເຫັນບໍ່ນີ້? ໂອ້ ຕົກໂຕໜຶ່ງ ກິນດິບໄດ້ເດ້ນີ້ ມັນສຸກແລ້ວ ເຜົາເນາະ ເຫັນບໍ່? ກັບບ້ານ ກັບບ້ານ ຢ່າໄປກິນຢູ່ບ້ານນີ້ ຫຼາຍ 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 ຕົກ ຕົກ ຕົກ. ໂອເຄ ນີ້ ໂອ້ ຕົກ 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 ດຽວຊິເກັບກ່ອນ ດຽວໄປກິນ ເຮັດກິນຢູ່ເຮືອນ. ຕົວຍັງບໍ່ແກ່ດີ ເຫັນບໍ່? ນີ້ແມ່ມັນ ແມ່ມັນເດີ ຕົກໃຈ. ໂອເຄ ມີອາຫານຈາກປ່າ ດຽວໄປເຮັດອາຫານກິນຢູ່ບ້ານທຸກຄົນ. ແຕ່ລະມື້ຕ້ອງເພິ່ງພາປ່າຢ່າງດຽວ. ທຸກຄົນ ຕອນນີ້ເຮົາກໍກັບມາຮອດເຮືອນຕຸລີແລ້ວ ເຮືອນພີ່ສາວເນາະ. ຕອນນີ້ເຮົາຊິມາແກະເອົາໂຕໜອນຂອງມັນອອກ ແລ້ວກໍຊິໄປທອດກິນ. ມາ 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 ນີ້ ແກະ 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 ມາພີ້ ມາພີ້ ນີ້ເຫັນບໍ່? ອາໂລ ເປັນໂຕ ເປັນໂຕເລີຍ ແກະອອກ ແກະອອກເດີ ສັກຄູ່ເດີ. ນີ້ ຕ້ອງແກະເອົາໂຕນີ້ອອກກ່ອນ. ໂອ້ ຫຼາຍເນາະ ນີ້ ອາໂລ ໂຕນີ້ ເຕັມເລີຍ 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 ເຫັນບໍ່? ສຸດຍອດ ແລ້ວແກະ ແກະ ຢ້ານມັນຊິແກ່ໝົດແລ້ວນີ້ນະ. ໂອ້ ບໍ່ແກ່ ບໍ່ແກ່ ພໍດີກິນໄດ້ ພໍດີກິນໄດ້. ເຜິ້ງຫຍັງເກາະນີ້? ອັນນີ້ຫວາ ບໍ່ແມ່ນເຜິ້ງ. ແມ່ນຫຍັງ? ເຜິ້ງນີ້ມັນ ເອີຍ ກິນ ຖ້າເປັນເຜິ້ງຕ້ອງມີນ້ຳຫວານຕົວະ ເຂົ້າໃຈບໍ່? ອ້າວ ໂອ້ ສາວຄູຍັງບໍ່ຮູ້ອັນໃດເຜິ້ງ ອັນໃດຕໍ ອັນໃດແຕນ. ໜ້າກິນເນາະ. ໃສ່ຈານບໍ່? ໃສ່ຈານ. ອາຫານຊັ້ນເລີດເດີພີ່ນ້ອງເດີ. ມັນຈະມີທາດໂປຣຕີນສູງ ແລ້ວກະຖ້າຜູ້ໃດກິນບໍ່ໄດ້ນະ ຖ້າຜູ້ໃດແພ້ນີ້ກິນຫຼາຍບໍ່ໄດ້ ຄືຂ້ອຍນີ້ກິນຫຼາຍບໍ່ໄດ້. ແຕ່ວ່າເປັນອາຫານທີ່ແບບວ່າ ໂອ້ ສຸດຍອດເລີຍ. ເອົາໄປຕົ້ມຈ້ຳແຈ່ວໃບເຂົ້າໜຽວຮ້ອນໆ ອາໂລ ສຸດຍອດເລີຍ. ມາຕື່ເຊ ມາຜິດເດືອດຢູ່ນະ. ອາໂລ ເຕັມປຽບເລີຍ ແຕ່ວ່າໜ້າຈະມີແຕ່ສອງແຜ່ນນີ້ແຫຼະ ທີ່ແບບຫຼາຍໆແບບນີ້ນະ ເພາະວ່າຊິກາຍລະດູຂອງມັນລະ. ເຕັມເລີຍເນາະນີ້. ເຕັມເລີຍ. ອໍ ຫຼາຍໂພດ ຫຼາຍໂພດ. ຕົວແກ່ມັນກໍມີ. ເປັນອາຫານໂປດຂອງສາວຄູ. ແຕ່ວ່າຕອນນີ້ກິນບໍ່ໄດ້. ກິນໄດ້ ເອີ ຊິເປັນຫຍັງ? ກິນບໍ່ໄດ້ຫຍັງ ຕົວແມ່ຍັງກິນ. ເອົາ ບໍ່ກ່ຽວກັນ ບໍ່ຄືກັນ. ຄື ບໍ່ເປັນຫຍັງ. ນີ້ ໂອ້ ນີ້ ນີ້ ສາວຄູ ສາວຄູ ຄືດອກໄມ້ເລີຍ. ນີ້ ເຮົາຊິແກະເອົາ ສາວຄູ ນີ້ ນີ້ ໂອ້ຍ ດຽວຂ້ອຍໃຈອອກເນາະ. ນີ້ ຕົວແກ່ມັນຫຼົ່ນລົງມາ. ໂອ້ ດົນໆໄດ້ກິນ. ເຮົາກິນເມື່ອປະມານ 3-4 ເດືອນທີ່ແລ້ວ ຕອນນີ້ດົນລະ. ປີນີ້ກິນຫຼາຍສຸດ. ຊື່ນໃຈເນາະ ສາວຄູເນາະ. ອາໂລ ນີ້ເບິ່ງພີ້ ເບິ່ງນີ້ ນີ້ ໂຕນີ້ເຕັມ. ຄືດອກໄມ້ເລີຍ ຄືດອກໄມ້ເລີຍ. ນີ້ ແລ້ວກໍຢູ່ພີ້ ໂຕໃຫຍ່ສຸດ ສ່ຳກັບຕໍດິນເລີຍ. ໂຕແບບນີ້ແຫຼະກຳລັງແຊບນະ ກຳລັງເປັນໂຕອ່ອນໆຫັ້ນ. ອັນນີ້ກໍມີຂີ້ມັນ ເລີຍບໍ່ຄ່ອຍໄດ້ ບໍ່ຄ່ອຍແຊບ. ໂຕນີ້ ໂຕນີ້ນີ້ມັນຊິໄປໜຶ້ງເອົານີ້ ສາວຄູວ່າ. ມັນຈະໜຶ້ງ ເພາະວ່າມັກໜຶ້ງກິນແຊບ. ມີແຕ່ສອງແຜ່ນນັ້ນ ໂຕນີ້ບໍ່ມີ ບໍ່ມີ ມີໂຕແກ່. ເບິ່ງເອົາມີດມາ. ອະລ່ອຍ ອາຫານບ້ານໆ ອອກປ່າ ເຂົ້າປ່າແປັບດຽວກໍໄດ້ອາຫານມາ. ໂຕແກ່ ມີແຕ່ໂຕແກ່ ລະວັງເດີ. ເປັນຫຍັງ ຕາຍແລ້ວ ຕາຍແລ້ວບໍ່ສາມາດແທງໄດ້. ເອົາ ພໍໄດ້ກິນຄາບໜຶ່ງເນາະ ພໍໄດ້ກິນ ພໍໄດ້ກິນ. ນີ້ເຮົາແກະມາສ່ຳນີ້ ອາຫານຊັ້ນເດັດ ອາຫານຊັ້ນເດັດ. ໂອ້ ແລ້ວກໍນີ້ ໂຕນີ້ນີ້ອາຫານຂອງສາວຄູ ຄືດອກໄມ້ເລີຍ. ອາໂລ ສຸດຍອດທຸກຄົນ. ອັນນີ້ຄື ເບິ່ງດີໆ ນີ້ຄືອັນດອກໄມ້ເດ້ ທີ່ຈິງອັນນີ້ຄືດອກຕາເວັນເນາະ. ດອກຕາເວັນ ແຕ່ທີ່ຈິງນີ້ຄືໂຕຕໍ່ ເຫັນບໍ່? ໂອ້ ເອົາອາຫານຊັ້ນເລີດຂອງເຈົ້າ ໄປໜຶ້ງກິນ. ຈັກໂລແລ້ວເດ້ສາວຄູ? ບໍ່ຢາກຊິເວົ້າ. ໂອເຄ ໄປເຮັດອາຫານກັນ. ເອົາ ເຮັດເມນູໃດສາວຄູ? ອັນນີ້ແມ່ນເມນູໜຶ້ງ. ໜຶ້ງຫວາ? ເບິ່ງ ໜຶ້ງເອົາເນາະ. ຖ້າໜຶ້ງມັນຈະ ຈະມີລົດຊາດກວ່າຫວາ? ໂອ້ ຄູໜຶ້ງເອົາເດີ. ເອົາອອກ ເອົາອອກມາ ເອົາອອກມາ. ຊິວ ອາໂລ ໄວ້ໃຈສີມືບໍ່? ໄວ້ໃຈໄດ້. ເປັນຈັ່ງໃດ? ໃຫ້ໜ້າໃຫ້ຕາເລີຍຜູ້ສາວ ຜູ້ສາວຂ້ອຍ. ໃຫ້ຜູ້ສາວໜ້ອຍໃຫຍ່ກ່ອນ. ດຽວເຈີກັນທຸກມື້. ໂອ້ ນີ້ລົດຊາດ ອາຍຸ ອາມາເຈົ້າ. ນີ້ຄືເມນູບ້ານໆ. ຫອມ ຫອມມັນ ເປັນຈັ່ງໃດ? ອີ່ຫຍັງເກາະ? ຮະ? ເອີ້ນຈັ່ງໃດເກາະ? ຕົວຕໍ່ນະ ຕົວຕໍ່ກໍຕົວຕໍ່ຕາ. ເອົ້າ ຕົກໝົດ. ເບິ່ງ ຍົກມາເບິ່ງ ຊິໄດ້ຮູ້ໄວ້. ເອົ້າ ເຈົ້າເຖົ້າແລ້ວນີ້. ເອົ້າ ວ່າຈັ່ງນີ້ ບໍ່ຍິ້ມແລ້ວ. ໂອ້ ໜ້າກິນເນາະ. ຫອມ. ເອົ້າ ເບິ່ງ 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 ກິນໄດ້ແທ້ແຫຼະ. ກິນໄດ້ລະ ກິນໄດ້ນີ້ ເບິ່ງພີ້. ເອົາ ກິນແລ້ວນີ້. ກິນໄດ້ ຍັງວ່າກິນໄດ້. ໂອ້ໂລ ນີ້ ບາດສຸກມານີ້ ລົດຊາດຂອງມັນຈະເປັນແບບນີ້. ໜ້າຕາຂອງມັນເປັນແບບນີ້. ຫອມອັນໂຕນີ້ນະ. ໂອ້ ຄວັນມັນບໍ່ໃຫ້ມັນລະເຫີຍອາຍໝົດ. ດົມແມ່ ດົມແມ່ ຄືດົມກາວ. ຫອມໆ ໂອ້ ອີ່ມເລີຍ ຫອມ. ພີ່ນ້ອງເອີຍ ບໍ່ຕ້ອງ ນີ້ ບໍ່ຕ້ອງຖ່າຍຫຍັງແຫຼະ ກິນແນວນີ້ແຊບ. ກິນເລີຍ ເຫັນບໍ່? ເຫັດຈຽວນີ້ ສຸດຍອດເລີຍ. ແຊບ. ດຽວຕຳແຈ່ວຈ້ຳ. ນີ້ຄືສີມືສາວຄູເດີ. ແຊບ. ແຊບຫວາ? ແຊບສຸດ ສີມືຕົວເອງ. ຕຳແຈ່ວກ່ອນ. ລອງກິນຄຳໜຶ່ງເບິ່ງ ເພາະວ່າຂ້ອຍໄປເອົາເດ້ ກິນຫຼາຍກໍບໍ່ກ້າກິນ. ໂອ້ ເອົາຕົວໃຫຍ່ກ່ອນ. ອາຍຸຄືຫຍັງນະ? ສະກຸນນີ້ ອະລ່ອຍຈິງໆ ເລີຍ. ຂອງໂປດ ຂອງໂປດ. ໂອເຄ.